ກາບສະຫວັດດີ ສະບາຍດີທ່ານຜູ້ຊົມ ພົບກັບເຂີຍນາດີໃນຕອນເຊົ້າໆ ພີ່ນ້ອງ. ມື້ນີ້ຫາກະຕື່ນ ເປັນເວລາ 5 ໂມງ 5 ໂມງເຊົ້າ. ບັນຍາກາດມື້ນີ້ເຢັນສະບາຍພີ່ນ້ອງ ຊຸ່ມຊ່ຳ ເພາະວ່າຝົນຕົກມື້ວານນີ້ ທາງຍັງເປັນຕົມຢູ່ເລີຍ. ກຳລັງຍ່າງອອກມາເຮືອນລຸງຕ້ອມພີ່ນ້ອງ ຕອນນີ້ ເພິ່ນບອກໃຫ້ມາຂົນຕູ້ຂົນເຄື່ອງສຽງຂຶ້ນລົດໄຖຊ່ອຍເພິ່ນ ເພາະວ່າມື້ນີ້ຊິມີງານອີກພີ່ນ້ອງ ງານເປີດຕູ້ ເປັນງານຂຶ້ນເຮືອນໃໝ່ເນາະ ຢູ່ທີ່ບ້ານແຕນພີ່ນ້ອງ. ເຄື່ອງສຽງລຸງຕ້ອມເອົາໄປເປີດ ດຽວໄປເບິ່ງວ່າເພິ່ນຕື່ນແລ້ວບໍ່. ລົດທີ່ຢາງຮົ່ວມື້ຄືນນີ້ພີ່ນ້ອງເອີຍ ລົດເພິ່ນ ເອົ້າ ມັນຄືຢາງແບນອີກລະ ແປອີກຄືເກົ່າແລ້ວພີ່ນ້ອງເອີຍ. ຄືຊິບໍ່ໄດ້ເມືອແລ້ວມື້ນີ້ຫາ ປະກອບເຂົ້າມື້ຄືນນີ້. ໂອ້ ຢາງກໍຄື ຄືວ່າເກົ່າແຮງແທ້ ແບນອີກລະ. ສະພາບຢາງມື້ຄືນນີ້ພີ່ນ້ອງ ນີ້ໃຫ້ເບິ່ງຕອນກາງເວັນ ລະອຽດຄັກລະອຽດແນ່ເລີຍ ແບບໝຸ່ນຄັກໝຸ່ນແນ່ ບົດ ເບິ່ງລັກສະນະຄືຊິບົດມາໄກພີ່ນ້ອງ ຄືຊິໄດ້ຖອດອອກ ແລ້ວກະໄປຈອດຢູ່ຮ້ານພຸ້ນແຫຼະບາດນີ້ພີ່ນ້ອງເອີຍ ເພາະວ່າບໍ່ມີຢາງລົດແລ້ວ ບໍ່ມີຢາງໃນແລ້ວ. ດຽວເຂົ້າໄປຫາລຸງຕ້ອມກ່ອນວ່າເພິ່ນຕື່ນແລ້ວບໍ່. ລຸງຕ້ອມກໍໜ້າຈະເມົາແລ້ວພີ່ນ້ອງ ເພາະວ່າມື້ຄືນນີ້ກໍສູ່ຂໍເມຍເນາະ ເຈົ້າບ່າວ ມື້ກີ້ນີ້ແຫຼະພີ່ນ້ອງ ມາສູ່ຂໍເມຍກໍເລີຍມີການກິນເບຍກິນເຫຼົ້າ ກິນເຫຼົ້າກິນເບຍ ທ່າທາງຄືຊິຍັງບໍ່ຕື່ນພີ່ນ້ອງ. ມາ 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 ມານ້ອຍ ໂອ້ ບໍ່ຕື່ນໄດ໋. ໂອ້ ຈັກໄກ່ຈັກກາຕື່ນໝົດແລ້ວ ຄົນຍັງບໍ່ຕື່ນ ໄກ່ຕື່ນແລ້ວ. ລົດເພິ່ນກະຍັງບໍ່ທັນໄດ້ສ້ອມຊ້ຳພີ່ນ້ອງ ລົດອັນນີ້ກະລົດເກັງກະຍັງປະພະງ່າງຢູ່ນີ້ແຫຼະ ເພາະວ່າບໍ່ມີລົດທີ່ຈະແກ່ໄປສ້ອມ ໄປສ້ອມຢູ່ຮ້ານເນາະ. ອີກຢ່າງກັບເພິ່ນກັບຊ່ວງນີ້ຍັງບໍ່ທັນໄດ້ໄປທາງໃດເລີຍ ມີແຕ່ງານຢູ່ບ້ານນາດີ ງານຕິດກັນເລີຍ ກໍເລີຍຊ່ວຍຢູ່ຊ່ວຍງານເພິ່ນກ່ອນພຸ້ນແຫຼະພີ່ນ້ອງ. ຫຼັງຈາກທີ່ບໍ່ມີງານພຸ້ນແຫຼະ ເພິ່ນຈັ່ງຊິໄດ້ເລີ່ມສ້ອມລົດ. ດຽວເຂົ້າໄປເບິ່ງກ່ອນ. ຕື່ນແລ້ວບໍ່? ເຂົ້າໄປເບິ່ງທາງໃນຫ້ອງເລີຍພີ່ນ້ອງ. ລຸງຕ້ອມ ເອົາເຄື່ອງຂຽງຂຶ້ນລົດແຫຼະ ຂົນຂຶ້ນໄວ້. ໄປ ຫາກະຕື່ນພີ່ນ້ອງ ລຸງຕ້ອມໄດ້ມາປຸກເອົາ ໝົດແລ້ວ. ເດິກບໍ່ຄືນນີ້ກິນເບຍ? ຕີ 2 ຕີ 3. ອ້າວໂທ້ ຕີ 2. ໄປ ລຸງຕ້ອມຕື່ນແລ້ວພີ່ນ້ອງ. ມີແຕ່ສຽງຂ້ອຍລະ ໂອ້ ຮ້ອງເພງ. ໂອ້ ແປອີກຄືເກົ່າລະ ຢາງລົດລະຫະ. ແປອີກແລ້ວເດ້ ບໍ່ຮູ້ເປັນຫຍັງ. ໂອ້ ບໍ່ ເຕີມລົມເດີ ເຕີມລົມ. ແຕ່ບໍ່ ເພາະວ່າອັນນີ້ຢ້ານມັນຊອດບໍ່ຈັກ. ແມ່ນ ຄືຊິໄດ້ຫັນເນາະ ໄປປະຢາງຢູ່ບ່ອນພຸ້ນແຫຼະ ຮ້ານພຸ້ນແຫຼະບັດນີ້. ດຽວໆ ແປັບໜຶ່ງ ຮ້ານພີ່ນ້ອງ ມີສາມຢູ່ມື້ນີ້ຝົນຕົກ ເອົາໄປສອງໜ່ວຍນີ້ລະຫວາ. ເຮັດເມັດ 20 ມັນກໍພໍດີ. ຂ້ອຍກໍສັ່ງໄວ້ເຮັດເມັດ 20 ເຮັດຫອມໂພດ. ປາດໂທ້ ເອົາລຸງຍາວມັນເຂົ້າໄປເລີຍບໍ່? ເຂົ້າມາເຈົ້າຈະຕັ້ງນຳລົດເລີຍບໍ່? ແມ່ນແລ້ວເນາະ ບັດມາຈັ່ງງ່າຍ. ຈະກັນລົງ ເປັນທາງໃດກໍໄດ້ ເຮົາຊຽນເອົາກໍໄດ້ ບັດໄປໂພດເຂົາແລ້ວເນາະ. ໜຶ່ງດຽວໜຶ່ງ ສອງໜ່ວຍໜຶ່ງ. ນີ້ຕົວນະ ຕົວນີ້ດອກໄງ ແລ້ວສູນນີ້ ຝົນບໍ່ຕົກ. ໂອ້ ຕົວນີ້ຄືວ່າໜັກແທ້. ເອົາ ກະດອກໃຫຍ່ເນາະ. ອໍ ໂຕໜັກ ເອົາໜັກເລີຍ. ນັ້ນຂ້ອຍບໍ່ຢາກເຮັດ ບໍ່ຢາກເອົາວ່າ ເດີນໃສ່ໜ້າມັນຕົວ. ໂອ້ ຜູ້ດຽວບໍ່ແພ້ດອກ. ປີໜ້າຊິບໍ່ຢາກເອົາລົງນະ. ເອົາຈຸ່ມຊ່ຳດຽວ ແຕ່ວ່າໃຊ້ລຳໂພງຂະໜາດໃຫຍ່ກວ່າກະໄດ້ເນາະ. ຕົວນີ້ປາກເທົ່າໃດຕົວນີ້? 21 ຄືກັນ 21 ຄືກັນ ແຕ່ວ່າດອກໃຫຍ່ແຮງ. ອໍ ແປຢູ່ວ່າຊັ້ນ ແປຄັກແປແນ່ເລີຍ. ເອົາໄປມາໃໝ່ພຸ້ນດີບໍ່ດີ. ສູບນະ ສູບນະ ສູບບໍ່ ມັນຊິຢູ່ດົນປານໃດ. ໂອ້ ສູບມັນເຮັດໃຫ້ໄຂ່ມັນກະຫຼາຍ. ຕ້ອງໄດ້ຖອຍເຂົ້າມາພີ້ແຫຼະ ສູບກະ. ໃສ່ຄັກເນາະ. ໂອ້ຍ ດຽວນີ້ ກິນໂຕະດຽວຢູ່ເດ້ ຕ້ອງໃສ່ໄຟ. ໂອ້ຍ ຊິມາອີກແລ້ວ ຈັກນີ້ ເອົາເຂົ້າຊ່ອງວ່າງມັນກໍໄດ້ແລ້ວ. ຕົວນີ້ເຂົ້າຮຽນ ຕົວນີ້ເຂົ້າຮຽນ. ຊ່ວງນີ້ເມົາທຸກມື້ເນາະ. ໂອ້ ຊຸມື້ ຕັ້ງແຕ່ງານດອງນ້ອງພອຍພີ່ນ້ອງເອີຍ ພຸ້ນແຫຼະ ລຽນເລີຍ ບໍ່ມີມື້ພັກເລີຍ. ບໍ່ມີມື້ພັກເລີຍ ສີ່ຫ້າມື້ຕິດ. ແລ້ວໝົດເດືອນນີ້ໜ້າຈະເລີ່ມຫ້າງງານແລ້ວບັດນີ້. ເອົານີ້ອອກກ່ອນ ເອົາອອກໃຫ້ໝົດເລີຍ. ເຮົາຈະເອົາແຕ່ ດຽວເຂົ້າຫ້ອງນ້ຳມັນຈະເຂົ້າ. ມັນຊິເບົາແນ່ນີ້ເຊີ ດິນໃຫຍ່ຫຼາຍໜັກເວີຍ ແບບນີ້ພໍດີງາມ. ຕອນນີ້ກໍຂົນຕູ້ຂຶ້ນລົດໄຖແລ້ວ ເປັນທີ່ຮຽບຮ້ອຍພີ່ນ້ອງເອີຍ. ມາຊອຍລຸງຕ້ອມໃນຕອນເຊົ້າໆເນາະ ແຕ່ວ່າຄືນນັ້ນດີ ຄືຊິບໍ່ໄດ້ໄປອອກງານນຳເພິ່ນ ເພາະວ່າຕ້ອງໄປທຳງານເຮັດວຽກປົກກະຕິພີ່ນ້ອງເອີຍ. ແຕ່ລະມື້ກໍຕ້ອງໄດ້ໄປເຮັດວຽກ ເພາະວ່າເຮັດວຽກຢູ່ນີ້ຈົນກວ່າຈະໄດ້ລາອອກ ຈຶ່ງຈະໄດ້ມາຊ່ວຍວຽກເພິ່ນແບບເຕັມເມັດເຕັມໜ່ວຍເນາະ. ແຕ່ວ່າເກີນນາດີກໍຈະພະຍາຍາມຍາດເວລາມາຊ່ວຍເພິ່ນຫັ້ນແຫຼະ. ໂອ້ ບັນຍາກາດໜ້າບ້ານເຮືອນປ້າຈ້ອຍພີ່ນ້ອງ ພີ່ນ້ອງເອີຍ ມື້ນີ້ບັນຍາກາດຄັກພີ່ນ້ອງ ແບບວ່າບໍ່ມີແດດເລີຍ ເຢັນສະບາຍ. ພີ່ນ້ອງ ສຳລັບຄລິບນີ້ກະຊິໄດ້ຂໍຈົບໄວ້ພຽງເທົ່ານີ້ກ່ອນເນາະ. ກະເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ສຳລັບທ້າຍລາຍການນີ້ ຄືນາດີກະຊິໄດ້ຂໍລ່ຳລາພາຈາກພີ່ນ້ອງໄປສ່ຳນີ້ກ່ອນ. ຂໍກ່າວຄຳວ່າສະຫວັດດີພີ່ນ້ອງ ສະບາຍດີໃນຕອນເຊົ້າໆ ບາຍບາຍ. ຫົ່ມໜ້າຍັງບໍ່ທັນຊ່ວຍເລີຍພີ່ນ້ອງເອີຍ ຕອນນີ້ເມືອເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ ກຽມໄປວຽກໄປງານກ່ອນບາດນີ້. ຕາເວັນຫາກໍອອກ. ໄປທາງໃດ? ຫາໜໍ່ໄມ້. ຫາໜໍ່ໄມ້. ໂອ້ ຝົນຕົກວານນີ້ໄປຫາໜໍ່ໄມ້ແຫຼະ. ໃຫ້ເວລາມັນໂປ່ງໜ່ອຍດອກ. ນົກຫຼາຍແທ້ພີ່ນ້ອງ. ນົກມາຈັບຫຼາຍຂະໜາດເລີຍ.